ສະບາຍດີທຸກຄົນ ນຳມາພໍ້ກັນອີກກັບເຮົາມື້ນີ້. ກ່ອນຊິເຂົ້າບົດຮຽນກະຊິອີກໜ້ອຍໜຶ່ງເນາະ ເພາະວ່າບາງຄົນກະຊິຫາມາເຫັນບົດຮຽນໂຕນີ້ຫັ້ນນະ ມາເຫັນ ແລ້ວມື້ນີ້ວ່າຄັນຢາກກັບໄປຮຽນບົດຮຽນອື່ນໆ ທີ່ວ່າຜ່ານມາແລ້ວ ຊິເຮັດຈັ່ງໃດເນາະ ກະຕີເຂົ້າໄປເລີຍເນາະ ຄຳດຽວ ບ່າວລາວ USA ຄຳດຽວບໍ່ມີວ່າງເລີຍ ຄຳຕໍ່ກັນເລີຍ ບ່າວລາວ USA ຢູ່ໃນຊ່ອງ Facebook ຫຼືວ່າໃນຊ່ອງ YouTube ພີ່ນ້ອງກໍຊິເຫັນບົດຮຽນນີ້ຂຶ້ນມາເນາະ. ເຮົາເອົາເຂົ້າໄປໃນ playlist ນະ ເປັນຕໍ່ໆກັນ 1 ຫາຮອດ 21 ພີ່ນ້ອງຈະໄດ້ເຫັນ ມັນຄ່ອຍເບິ່ງງ່າຍນະ ບົດຮຽນຕໍ່ໆກັນໄປເລີຍ. ຖ້າຜູ້ໃດຫາກັບມາຮຽນໂຕນີ້ ແລ້ວຈະກັບໄປຮຽນຄືນຫຼັງ ເລີ່ມແຕ່ເຮົາສອນ ເລີ່ມແຕ່ A B C D ຂຶ້ນມາເນາະ ຕາມປຶ້ມຄືເຮົາໄດ້ໃຫ້ພີ່ນ້ອງໄດ້ເຫັນນັ້ນເນາະ. ເຮົາສອນຕາມປຶ້ມນີ້ ແລ້ວກະບົດຮຽນທີ່ເຮົາເອົາມາຕື່ມເຂົ້າແດ່ ແລ້ວກະນຳປຶ້ມນຳແດ່ ປຶ້ມໂຕນີ້ຊື້ມາ ມັນກະຊິເນາະ English for everyone ພາສາອັງກິດໂຕນີ້ ເພື່ອສຳລັບເບິດທຸກຄົນເນາະ ຮຽນໄດ້ ຮຽນໄດ້. ເອົາ ມື້ນີ້ກະເປັນບົດຮຽນທີ 21 ບົດທີ 21 ເຮົາກະຊິມາກ່ຽວກັບຄົນ ຫຼືວ່າໃນປະເທດ ທີ່ເຮົາມາບອກໃນກະດານນີ້ເນາະ. People ແປວ່າຄົນ people ຄົນ. Country ປະເທດ country ປະເທດ country. ສົມມຸດວ່າປະເທດລາວ ປະເທດລາວກໍເອີ້ນວ່າ Laos Laos Laos. ຄົນມາຈາກປະເທດລາວເຂົາເອີ້ນວ່າ Laotian Laotian Laotian. ປະເທດລາວ ຄົນ Laotian. ປະເທດອາເມລິກາເນາະ America America ປະເທດອາເມລິກາ ຫຼືວ່າ USA USA ຫຍໍ້ມາຈາກ United States of America ເນາະ USA ມັນຕົວຫຍໍ້ມາຈາກຄຳວ່າ United States of America ຫຍໍ້ມັນງ່າຍເນາະ ຫຼືວ່າອາເມລິກາຄືກັນ ເຂົ້າໃຈ. ຄົນມາຈາກປະເທດອາເມລິກາເຂົາເອີ້ນວ່າ American American. ອັນນີ້ປະເທດແຄນາດາ Canada Canada ພາສາອັງກິດ Canada Canada. ຄົນມາຈາກແຄນາດາກະ Canadian Canadian ເອົາຕົວ I ກັບຕົວ N ມາໃສ່ ຕົວ I ຕົວ A N ມາໃສ່ເປັນຄົນ ເອົາຕົວ A ອອກເນາະ Canadian. America American American Canadian. Mexico ປະເທດ Mexico Mexico ຄົນມາຈາກປະເທດ Mexico ກະ Mexican ເນາະ Mexican Mexico Mexican. France France ແມ່ນປະເທດຝຣັ່ງເສດ France ຄົນມາຈາກປະເທດຝຣັ່ງ ກະເອີ້ນວ່າ French French I am French French France. China ປະເທດຈີນ China China ຄົນມາຈາກປະເທດຈີນເອີ້ນວ່າ Chinese Chinese. ຄືວ່າ ຄັນວ່າອາຫານຈີນນີ້ ເຂົາຈະບອກວ່າ China food ມັນບໍ່ແມ່ນນະ China food ບໍ່ຖືກ ຕ້ອງເອົາ Chinese food food ແປວ່າອາຫານ ຄືວ່າອາຫານຝຣັ່ງກໍວ່າ French food French Chinese food ຄືວ່າອາຫານລາວກໍຕ້ອງວ່າ Laotian food Laotian food ອາຫານລາວ. ອາຫານອາເມລິກາ American food ບໍ່ວ່າ America food ບໍ່ຖືກ ເຂົ້າໃຈຢູ່ ເຂົາເຈົ້າເຂົ້າໃຈ ແຕ່ວ່າມັນບໍ່ຖືກຕາມຫຼັກການ ການເວົ້າ ການໃຊ້. ອັນນີ້ມັນເປັນຄຳທີ່ວ່າ ພາສາອັງກິດເຂົາວ່າ adjective adjective ແປວ່າມັນຊິ modify ນາມນະ ຄຳນາມ ເຮົາໄປໃຊ້ແລ້ວວ່າໃນ ຄືວ່າ ຄຳວ່າ China food ບໍ່ຖືກເນາະ China food ບໍ່ຖືກ Chinese food ຖືກ French food food ແປວ່າອາຫານ ອາຫານປະເທດໃດ ອາຫານປະເທດຈີນ ອາຫານປະເທດຝຣັ່ງ ອາຫານປະເທດ Mexican Mexican food ອາຫານປະເທດ Canadian ອາຫານປະເທດແຄນາດາ Canadian food ອາຫານປະເທດອາເມລິກາ American food. ຕໍ່ໄປເຮົາຊິມາເຂົ້າ ມາຮຽນອະທິບາຍຄຳວ່າ adjective ນີ້ນະ. ບັດນີ້ເຮົາມາໃສ່ໃນປະໂຫຍກ ໃນປະໂຫຍກ ຄືເວົ້າ Laotian ວ່າຄົນລາວເນາະ. I am Laotian ຂ້າພະເຈົ້າເປັນຄົນລາວເນາະ. I am Laotian. I am from Laos. ຂຽນຜິດ ຕ້ອງເອົາຕົວ S ມາໃສ່ ປະເທດ I am American ຕົວ M. I am Laotian ຂ້ອຍເປັນຄົນລາວ ຂ້ອຍມາຈາກປະເທດລາວ. I am from Laos. I am from Laos. ຂ້ອຍມາຈາກປະເທດລາວ. I am American. I am American ແປວ່າຂ້ອຍຄົນອາເມລິກາເນາະ ຄົນອາເມລິກາ. I come from America. ຂ້ອຍເປັນຄົນອາເມລິກາ. I come from America. ຂ້ອຍມາຈາກປະເທດສະຫະລັດອາເມລິກາເນາະ. I come from America ຫຼືວ່າ I come from USA. I am Canadian. I am Canadian. ຂ້ອຍຄົນຄານາດາ ຂ້ອຍຄົນປະເທດຄານາດາ. I am from Canada. Canada. I am from Canada. ຂ້ອຍມາຈາກປະເທດຄານາດາ. I am Mexican. I am Mexican. ຂ້ອຍເປັນຄົນເມັກຊິໂກ ຂ້ອຍເປັນຄົນເມັກຊິໂກ. I am from Mexico. Mexican ຄົນເມັກຊິໂກ Mexico ປະເທດເມັກຊິໂກເນາະ. I am from Mexico. ຂ້ອຍມາຈາກປະເທດເມັກຊິໂກ. I am Mexican. I am French. I am French. ຂ້ອຍເປັນຄົນຝຣັ່ງ. I am from ຂ້ອຍມາຈາກປະເທດຝຣັ່ງ. I am from France. I am from ຫຼືວ່າ I came from ໃຊ້ອັນນະ ນຳກັນໄດ້ຄືກັນເນາະ. I came from ກໍຂ້ອຍມາຈາກອາເມລິກາ ຫຼືວ່າ I am from America ກໍວ່າຂ້ອຍມາຈາກປະເທດອາເມລິກາຄືກັນ. I am French. ຂ້ອຍເປັນຄົນຝຣັ່ງ. I am from France. ປະເທດຝຣັ່ງແມ່ນ France. ຄົນຝຣັ່ງແມ່ນ French. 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 France. ຊິຂຽນຕ່າງກັນໜ້ອຍໜຶ່ງ ແລ້ວອອກສຽງຕ່າງກັນໜ້ອຍໜຶ່ງເນາະ. French ຄົນຝຣັ່ງ. France. France. F R A N C E. France. ອັນນີ້ F R E N C E. ອັນນີ້ C H ມັນ C E ເນາະ. F R E N C E ເຂົາເອີ້ນ French. French. I am French. ຂ້ອຍເປັນຄົນຝຣັ່ງ. I am from France. France ປະເທດຝຣັ່ງເສດ. ຂ້ອຍມາຈາກປະເທດຝຣັ່ງເສດ. I am Chinese. I am Chinese. ຂ້ອຍເປັນຄົນຈີນ. I came from China. I came from China. ອັນນີ້ຂຽນຕ່າງກັນ ແລ້ວກໍອອກສຽງຕ່າງກັນເນາະ. ຄົນແມ່ນ Chinese ຄົນຈີນ. ປະເທດ China. I came from China. I am Chinese. I eat China food ບໍ່ຖືກເນາະ. I eat China food ຂ້ອຍກິນອາຫານຈີນ ບໍ່ຖືກ. ຕ້ອງວ່າ I eat Chinese food ຂ້ອຍກິນອາຫານຈີນ Chinese. ເອົາ ອັນນັ້ນກໍແປວ່າປະເທດ ຫຼືວ່າຄົນເນາະ. ບາງອັນມັນກໍຊິຕ່າງສຽງກັບ ສຽງອ່ານຕ່າງກັນໜ້ອຍໜຶ່ງ ປະເທດກັບຄົນ. ນ້ອງກໍນຳໄປໃຊ້ເນາະ. ສ່ວນຫຼາຍມັນ ເຮົາຊິເຫັນພວກນີ້ເນາະ. ແລ້ວກໍມີປະເທດອື່ນໆ ທີ່ວ່າພີ່ນ້ອງກໍໄປຄົ້ນຄວ້າສຶກສາໄດ້ ທີ່ວ່າເຂົາ ຄັນວ່າປະເທດເຂົາຊິວ່າຈັ່ງໃດ ຫຼືວ່າຄົນເຂົາຊິວ່າຈັ່ງໃດນະ ມັນຊິຕ່າງກັນໜ້ອຍໜຶ່ງເນາະ ຄົນກັບປະເທດ. ຄືຄົນລາວກໍວ່າ Laotian ປະເທດກໍວ່າ Laos Laos ເນາະ Laos ຄົນກໍວ່າ Laotian. Laos food ເຂົາວ່າ I want to eat Laos food ເຂົາເຈົ້າກໍເຂົ້າໃຈວ່າຢາກກິນອາຫານລາວ. I want to eat ຂ້ອຍຢາກກິນອາຫານລາວ ແຕ່ວ່າມັນບໍ່ຖືກປານໃດໃນການໃຊ້ໃນປະໂຫຍກເນາະ ຕາມຫຼັກໄວຍາກອນຫັ້ນນະ. ຄັນວ່າ I want to eat Laotian food Laotian food ແປວ່າອາຫານຄົນລາວ ຖືກຕ້ອງເນາະ. ເອົາ ອັນນັ້ນກໍມາບົດຮຽນທີ 21 ມາສອນໃຫ້ພີ່ນ້ອງກ່ຽວກັບຄົນ ແລະ ກັບປະເທດ ວິທີໃຊ້. ມື້ໜ້າກໍມາພໍ້ກັນໃໝ່ກັບຊ່ອງເຮົາອີກ. ເອົາ ຂອບໃຈ.